ໃນຕອນບ່າຍຂອງວັນທີ 2 ກໍລະກົດ 2026 ຢູ່ທີ່ຫ້ອງປະຊຸມຄະນະໂຄສະນາອົບຮົມແຂວງ ໄດ້ຈັດກອງປະຊຸມສະຫຼຸບວຽກງານ 6 ເດືອນຕົ້ນປີ ແລະ ວາງທິດທາງ 6 ເດືອນທ້າຍປີ 2026 ໂດຍການເປັນປະທານຂອງທ່ານ ວັນໄຊ ເງຍຈັນທະສອນ ຫົວໜ້າຄະນະໂຄສະນາອົບຮົມແຂວງ, ມີຄະນະໂຄສະນາອົບຮົມ ແລະ ພະນັກງານລັດຖະກອນເຂົ້າຮ່ວມຮັບຟັງ. ທ່ານ ສີຫອມ ສອນມະນີ ຮອງຫົວໜ້າຄະນະໂຄສະນາອົບຮົມແຂວງບໍລິຄຳໄຊ ໄດ້ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໂຄສະນາອົບຮົມປະຈຳ 6 ເດືອນຕົ້ນປີ ພ້ອມທັງກຳນົດທິດທາງແຜນການ 6 ເດືອນທ້າຍປີ 2026. ໃນໄລຍະ 6 ເດືອນຕົ້ນປີ 2026 ຜ່ານມາ, ຄະນະໂຄສະນາອົບຮົມແຂວງບໍລິຄຳໄຊໄດ້ເອົາໃຈໃສ່ຈັດຕັ້ງເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ຄັ້ງທີ 8 ຂອງຄະນະພັກແຂວງ ໄດ້ທັງໝົດ 19 ຄັ້ງ, ມີຜູ້ເຂົ້າຮ່ວມ 1,537 ຄົນ. ພ້ອມກັນນັ້ນຍັງໄດ້ຈັດຕັ້ງໂຄສະນາປາຖະກະຖາວັນສຳຄັນຕ່າງໆຂອງພັກ, ຂອງຊາດ ແລະ ສາກົນ ໄດ້ເຖິງ 81 ຄັ້ງ, ມີຜູ້ເຂົ້າຮ່ວມຫຼາຍກວ່າ 12,200 ຄົນ, ສາມາດຈຳໜ່າຍວາລະສານອະລຸນໃໝ່ ແລະ ວາລະສານໂຄສະນາໄດ້ 889 ຫົວ. ນອກຈາກນີ້ຍັງໄດ້ເປີດຊຸດຮຽນສະໜັບສະໜູນໃຫ້ມະຫາຊົນຜູ້ກ້າວໜ້າ ເພື່ອຂະຫຍາຍເຂົ້າພັກຂັ້ນແຂວງຊຸດທີ 2 ມີຜູ້ເຂົ້າຮ່ວມ 42 ສະຫາຍ ແລະ ຂັ້ນເມືອງໜຶ່ງຄັ້ງ ມີຫ້າສະຫາຍ. ດ້ານວຽກງານສື່ມວນຊົນໄດ້ລົງເກັບກຳ ແລະ ຂຽນຂ່າວອອກອາກາດທາງວິທະຍຸ, ເວັບໄຊ ແລະ ເຟສບຸກ ໄດ້ທັງໝົດ 562 ຂ່າວ, ຜະລິດລາຍການບໍລິຄຳໄຊພັດທະນາ ສົ່ງທາງໂທລະພາບແຫ່ງຊາດຊ່ອງ 1 ໄດ້ 12 ບົດ ແລະ ໄດ້ເປີດເຄື່ອງໂຊອອກອາກາດວິທະຍຸໄດ້ 480 ຊົ່ວໂມງ, ກວມເອົາ 50 ສ່ວນຮ້ອຍຂອງພື້ນທີ່ທົ່ວແຂວງ. ໂດຍລວມແລ້ວ, ສະພາບແນວຄິດຂອງພະນັກງານລັດຖະກອນແມ່ນມີຄວາມອຸ່ນອຽນທຸ່ນທ່ຽງ, ຕັ້ງໜ້າປະຕິບັດໜ້າທີ່ວຽກງານໄດ້ຮັບຜົນສຳເລັດ. ຈາກນັ້ນກໍໄດ້ຮັບຟັງການຜ່ານຄຳສັ່ງຂອງເຈົ້າແຂວງ ເລກທີ 12/ຄບສ ລົງວັນທີ 17 ສິງຫາ 2019 ວ່າດ້ວຍການເພີ່ມທະວີການຈັດຕັ້ງປະຕິບັດດຳລັດຂອງລັດຖະບານ ກ່ຽວກັບຈັນຍາບັນ ແລະ ໂມງເວລາຂອງການເຮັດວຽກຂອງພະນັກງານລັດຖະກອນ.